ສະບາຍດີທຸກຄົນ, ມື້ນີ້ເຮົາຊິມາຕໍ່ວິທີລົງທະບຽນທາກຕິກຕັອກຕໍ່ເນາະ ທີ່ວ່າເຮົາລົງໄປແລ້ວອັນເຟສບຸກເນາະ. ຫຼັງຈາກນັ້ນເຮົາລົງທະບຽນຕິກຕັອກ ເຟສບຸກແລ້ວ ເຮົາກໍມາລົງທະບຽນອັນຕິກຕັອກຕໍ່ເນາະ. ເຮົາກໍເຂົ້າມາຕິກຕັອກຂອງເຮົານີ້ເນາະ. ຫຼັງຈາກເຮົາເຂົ້າມາຕິກຕັອກຂອງເຮົາແລ້ວ ເຮົາກໍເຂົ້າມາບ່ອນໂປຣໄຟລ໌ຂອງເຮົານີ້ເນາະ. ເຂົ້າໂປຣໄຟລ໌ມາເນາະ ມັນກໍຈະເຫັນຕິກຕັອກເຮົາແບບນີ້ເນາະ. ຫຼັງຈາກນັ້ນໃຫ້ກົດເຂົ້າບ່ອນຕິກຕັອກສະຕູດິໂອນີ້ເນາະ ບ່ອນອັນ ຫຼັງຈາກກົດເຂົ້າຕິກຕັອກສະຕູດິໂອມາ ມັນກໍຈະເປັນໜ້າຕາແບບນີ້ເນາະ. ແລ້ວໃຫ້ສັງເກດຢູ່ເບື້ອງຂວາມືເນາະ ຢູ່ບ່ອນດູທັງໝົດເນາະ ແລ້ວເຮົາກໍກົດບ່ອນດູທັງໝົດນີ້ ເຫັນບໍ່ທຸກຄົນ? ດູທັງໝົດແລ້ວເນາະ ແລ້ວໃຫ້ເຮົາກົດບ່ອນວ່າຜູ້ຕິດຕາມເນາະ ກົດຜູ້ຕິດຕາມນີ້. ຫຼັງຈາກກົດຜູ້ຕິດຕາມແລ້ວ ເຮົາກໍແຄປເອົາຈໍນີ້ເນາະ ແຄປເອົາໜ້ານີ້ເນາະ ແຄປເອົາໜ້ານີ້ ແຄປເອົາໜ້ານີ້ໜຶ່ງຮູບເນາະ ແລ້ວກໍເລື່ອນລົງມາເນາະ ແລ້ວກໍມາເລື່ອນລົງມາ ແລ້ວກໍມາກົດບ່ອນອາຍຸເນາະ ກົດອາຍຸນີ້ເນາະ. ຫຼັງຈາກກົດອາຍຸນີ້ແລ້ວກໍແຄປເນາະ ແຄປໜ້ານີ້ເນາະ ແຄປໜ້ານີ້ລຽບຮ້ອຍແລ້ວ ໃຫ້ກົດບ່ອນຕຳແໜ່ງນີ້ເດີ ກົດບ່ອນຕຳແໜ່ງທີ່ຕັ້ງນີ້ນະ ກົດຕຳແໜ່ງນີ້ເນາະ ແລ້ວກໍແຄປອີກບາດໜຶ່ງເນາະ ແຄປອີກບາດໜຶ່ງ. ຫຼັງຈາກເຮົາແຄປໜ້ານີ້ລຽບຮ້ອຍເນາະ ໃຫ້ເຮົາກັບໄປ ກັບໄປ ແລ້ວເຮົາມາເອົາ ກົດລິງເນາະ ກົດລິງ ໃຫ້ກົດຢູ່ບ່ອນລູກສອນຢູ່ເທິງນີ້ເນາະ ຂ້າງສາມຈ້ຳ ສາມຂີດນີ້ ກົດນີ້ ຄັດລອກລິງເນາະ ແລ້ວເຮົາກໍໄປຊີເລັກຊັນເຮົາເນາະ ແລ້ວກໍກົດເຂົ້ານີ້ເນາະ ແລ້ວກໍວາງລິງ ວາງລິງຕິກຕັອກລົງໄປ ແລ້ວກໍເລືອກຮູບເນາະ ເລືອກຮູບເດີ ຮູບທຳອິດເນາະ ເລືອກໄປ ກຳລັງອັບໂຫຼດເນາະ. ຮູບທຳອິດໜຶ່ງໄປ ຮູບທີສອງບາດນີ້ ຮູບທີສອງ ອາຍຸເນາະ ແລ້ວກໍເລືອກຮູບທີສາມບາດນີ້ນະ ຕຳແໜ່ງເນາະ ຕຳແໜ່ງກໍຄືສະຖານທີ່ຜູ້ຕິດຕາມເຮົາແຫຼະ ວ່າອັນຄົນທີ່ຕິດຕາມເຮົາຢູ່ປະເທດໃດແດ່ຊີ້ເນາະ. ເດ ອັນນີ້ກໍຄືມີຄົນໄທ ຄົນອື່ນ ຫວຽດນາມ ໄນຈີເຣຍເນາະ. ຫຼັງຈາກເຮົາກົດລຽບຮ້ອຍສາມຮູບນີ້ນະ ຄົບຖ້ວນແລ້ວເນາະ ມີລິງ ມີຮູບສາມຮູບທີ່ເຮົາແນບເຂົ້າຄົບຖ້ວນແລ້ວເນາະ ໃຫ້ເຮົາກົດສົ່ງຂໍ້ມູນເນາະ ກົດສົ່ງຂໍ້ມູນເລີຍ. ກໍຈະລໍການກວດສອບເນາະ ສຳລັບຕິກຕັອກເດີ ອັນນີ້ເນາະທຸກຄົນເນາະ. ແລ້ວສຳລັບຜູ້ທີ່ແບບຢາກເຮັດເອງເນາະ ໃຫ້ກົດເຂົ້າບ່ອນນີ້ ໝາຍເຫດນີ້ນະ ກົດເຂົ້າໄປເນາະ ວິທີທີ່ເຮົາອັນຈະເຮັດນະ ຢູ່ນີ້ເນາະ ເພິ່ນບອກລະອຽດເນາະ ຄືອັນ ຕົວຢ່າງອັນນີ້ ອັນນີ້ດາວໂຫຼດມາແລ້ວເນາະ ກົດເຂົ້າໄປເບິ່ງ ວິທີເຮັດນະ ຖ້າວ່າຜູ້ໃດຢາກໄປເຮັດແລ້ວບໍ່ເຂົ້າໃຈເນາະ ເພິ່ນໝາຍໃຫ້ຢູ່ນີ້ເນາະ ເຟສບຸກ ຕິກຕັອກ ໄອຈີເນາະ. ສຳລັບຕິກຕັອກແມ່ນ ສຳລັບຕິກຕັອກແມ່ນເຮັດແບບນີ້ແລ້ວຖືວ່າສຳເລັດເນາະທຸກຄົນເນາະ. ຫວັງວ່າທຸກຄົນຈະເຮັດເປັນເນາະ. ຖ້າວ່າຜູ້ໃດທີ່ແບບເບິ່ງເທື່ອດຽວບໍ່ເຂົ້າໃຈ ໃຫ້ເບິ່ງຫຼາຍເທື່ອເນາະ ຊ້ຳໆເດີທຸກຄົນເດີ ເບິ່ງຊ້ຳໄປຊ້ຳມາໃຫ້ເຂົ້າໃຈເນາະ. ແລ້ວໄອຈີແມ່ນເບິ່ງອີພີຕໍ່ໄປເດີທຸກຄົນເດີ ໃຫ້ເບິ່ງໄປ ເພາະເປັນຫຍັງຈຶ່ງເຮັດເທື່ອລະອັນ ເພາະວ່າຖ້າເຮັດວິດີໂອດຽວກັນມັນຍາວເນາະ ຫຼາຍໆຄົນຈະບໍ່ເຂົ້າໃຈ ແລະເຮັດເປັນເທື່ອລະວິດີໂອເນາະ. ຫວັງວ່າທຸກຄົນຈະເຂົ້າໃຈເນາະ. ຂອບໃຈຫຼາຍໆທີ່ຮັບຊົມເນາະ ແລ້ວກໍແຊໄປໃຫ້ໝູ່ໃຫ້ຄູ່ ຫຼືວ່າໃຫ້ລູກທີມຕົວເອງເບິ່ງນຳເດີ. ຂອບໃຈຫຼາຍໆ ແລ້ວໄປເບິ່ງຕິກຕັອກ ບໍ່ແມ່ນ ໄອຈີ ໃນອີພີຕໍ່ໄປ ຫຼືໃນວິດີໂອຕໍ່ໄປເນາະ. ຂອບໃຈຫຼາຍໆ.